ເປີດເບິ່ງເຮືອນກ່ອນພີ່ນ້ອງເອີຍເນາະ. ປິດໄຟກ່ອນ ປິດຟືນປິດໄຟກ່ອນ. ແທນແທນ ປຶບ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເອີຍເນາະ ຫຼັງຈາກທີ່ຕື່ນເນາະ ຕື່ນນອນມາພີ່ນ້ອງເອີຍເນາະ ຕື່ນນອນມາແຕ່ບ້ານພັກ ກະເດີນທາງມາ ປິດໄຟພີ່ນ້ອງເອີຍເນາະ ປິດຟືນປິດໄຟກ່ອນພີ່ນ້ອງເອີຍເນາະ. ມາພ້ອມກັບສາຍຝົນພີ່ນ້ອງເອີຍເນາະ ຝົນຕົກ ໂອ້ໂທ້ ພີ່ນ້ອງເອີຍເນາະ ຕົກແຕ່ເຊົ້າໆເນາະ ແຮງຂະໜາດພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງເອີຍເນາະ ໄປປິດຟືນປິດໄຟກ່ອນພີ່ນ້ອງເນາະ. ຝົນຮົ່ວບໍ່ເນາະ ເບິ່ງນຳກັນຢູ່ຂ້າງໃນພຸ້ນແຫຼະພີ່ນ້ອງເອີຍ. ໂດຍ ໄປເບິ່ງນຳກັນພີ່ນ້ອງເອີຍເນາະ. ຝົນ ໂອ້ ຮົ່ວແຕ່ບ່ອນນີ້ເນາະພີ່ນ້ອງເອີຍ. ໃກ້ຫັ້ນຄືຊິບໍ່ຮົ່ວດອກເນາະ. ເປັນຈັ່ງໃດເດ້ພີ່ນ້ອງເອີຍເນາະ. ນ້ຳກໍຍັງຢູ່ບ່ອນເກົ່າຢູ່ເນາະ. ເກີບ ກຸນແຈເຮົາເອົາໄປແລ້ວເມື່ອຄືນນີ້ເນາະ. ພວກຜັກພວກຫຍັງນີ້ກໍ ພີ່ນ້ອງເອີຍເນາະ ແກງໃສ່ຂຽດນີ້ຄັກຢູ່. ມັນຢູ່ໃນຮົ່ມມັນກໍບໍ່ເນົ່າເດ້ພີ່ນ້ອງ ຜັກອັນນີ້ນະ. ແຕ່ໃຜມັກກິນໃບບົວບົກນີ້ ໂອ້ ສຸດຍອດແຫຼະ ເອົາໄປປັ່ນກິນເນາະ. ໝາກກອກ ເອົາ ຖືວ່າປອດໄພດີ ຄົກສາກອີ່ຫຍັງຍັງຢູ່ຄົບພີ່ນ້ອງເອີຍເນາະ. ໃຄແນ່ແຕ່ເອົາເຕົານີ້ມ້ຽນເມື່ອວານນີ້ເນາະ ຖ້າບໍ່ເອົາມ້ຽນນີ້ເປື່ອຍເບິດແລ້ວນີ້ພີ່ນ້ອງເອີຍ. ພວກປາແດກແປ້ງນົວ ຝົນຕົກບັດນີ້ມີແນວໂຕ່ງນ້ຳຄືຊິຄັກ. ນ້ຳຕົງນ້ຳຕານ ລົດຫຼອກລົດລີ ຄົກ ຢາກໜຶ້ງເຂົ້າກິນຢູ່ນີ້ຢູ່ພີ່ນ້ອງ ແຕ່ວ່າມັນ ນ້ຳນີ້ຕິເນາະ ນ້ຳບໍ່ມີພີ່ນ້ອງເອີຍເນາະ. ຄັນວ່າຊິໃຊ້ນ້ຳອັນນີ້ກໍເປັນນ້ຳກິນແບບ ມັນກະເປືອງຫັ້ນນະພີ່ນ້ອງເອີຍເນາະ. ກໍເລີຍວ່າຊື້ກິນກ່ອນເນາະ ຊື້ທາງເຮືອນເອື້ອຍອາລົມດີກ່ອນ. ຄາບໜຶ່ງກະປະມານ 40-50 ພັນກີບພີ່ນ້ອງເອີຍເນາະ. ໂອ້ ຍັງບໍ່ໄດ້ເຂົ້າໄປໃນເຮືອນພີ່ນ້ອງ ບໍ່ຮູ້ວ່າຝົນຊິຮົ່ວບໍ່ເນາະ. ແຕ່ວ່າຢູ່ນອກນີ້ກະປອດໄພດີເນາະ ບໍ່ອັນນັ້ນເນາະ. ຈັກມື້ໃດແຫຼະນ້ຳຊິມາເນາະ. ນ້ຳມາໄວກໍຍັງໄຄພີ່ນ້ອງເອີຍເນາະ. ໄປນອນຢູ່ບ້ານພັກກະຄືນລະ 200,000 200,000 ພີ່ນ້ອງເອີຍເນາະ. ກະເປືອງອີກເນາະ. ໃສເດ້ ຂ້ອຍເອົາກຸນແຈໄວ້ຢູ່ໃສ? ອໍ ນີ້ ເປີດເບິ່ງເຮືອນກ່ອນພີ່ນ້ອງເອີຍເນາະ. ປິດໄຟກ່ອນ ປິດຟືນປິດໄຟກ່ອນ. ແທນແທນ ປຶບ ໂອ້ ໂອ້ ປອດໄພ ບໍ່ຮົ່ວເດີຝົນ. ມື້ຄືນນີ້ພາກັນເອົານີ້ ເອົາມາ ເອົາພວກນີ້ຂົນເຂົ້າມາມ້ຽນເນາະ ຂອງສຳຄັນນັ້ນແຫຼະ ພວກເຂົ້າພວກຫຍັງພີ່ນ້ອງເອີຍເນາະ. ບ່ອນນອນ ນອນຢູ່ນີ້ແຫຼະຂ້ອຍ. ອັນນີ້ບ່ອນບ່າວຕູນເພິ່ນນອນເນາະ. ໂອ້ ຫ້ອງນີ້ກໍບໍ່ເປັນຫຍັງພີ່ນ້ອງເນາະ ປອດໄພຢູ່ ບໍ່ຮົ່ວເນາະ. ໂອ້ ຖ້າເພິ່ນຕິດເພດານນີ້ຄັກແຫຼະພີ່ນ້ອງເອີຍເນາະ. ອັນນີ້ເພິ່ນບໍ່ໄດ້ຕິດປິດເພດານ. ເບິ່ງໃນຕູ້ເຢັນກ່ອນ ມີຫຍັງ ແທມແທມ. ໂອ້ ພີ່ນ້ອງເອີຍເນາະ ປາແຕ່ມື້ນັ້ນບໍ່ຕິນີ້ ຍັງບໍ່ໄດ້ເຮັດກິນຢູ່. ໂອ້ ໝາກກອກກໍຫຼາຍເຕັມຢູ່ເນາະ ໝາກກອກໝາກເລັ່ນ. ໂອ້ ຕົ້ມຍຳຄັກແລ້ວ. ລໍໃຫ້ນ້ຳມາກ່ອນເນາະ ຈັ່ງວ່າກັນ ເມນູກໍໄດ້. ອັນນີ້ນ້ຳບໍ່ມີ ເຮັດຫຍັງກໍລຳບາກ ອາບນ້ຳກໍຄືທີ່ຮູ້ແລ້ວ ຕ້ອງໄປອາບຢູ່ບ້ານພັກພຸ້ນເນາະ. ກີ້ນີ້ກໍແຂ່ງຝົນມາ ປິດໄຟກ່ອນພີ່ນ້ອງເອີຍ ໄຟຫ້ອງນ້ຳ. ດອກນີ້ອີກເນາະ ປິດດອກນີ້ກ່ອນພີ່ນ້ອງເອີຍ. ແລ້ວກໍດອກນີ້ ອໍ ນີ້ດອກຢູ່ຂ້າງນອກນີ້. ປິດໃຫ້ມັນລຽບຮ້ອຍພີ່ນ້ອງເອີຍເນາະ. ຖ້າຝົນບໍ່ເຊົານີ້ບໍ່ໄດ້ໄປເດ້ພີ່ນ້ອງ ບໍ່ໄດ້ໄປເຮັດວຽກແລ້ວເນາະ. ເຮືອນກໍຢູ່ແຄມທາງພີ່ນ້ອງເນາະ. ທາງໃຫຍ່ເລີຍເດ້ເນາະ. ແຮງອີ່ຫຼີຝົນ ເຊົາ ຊິໄດ້ໄປຖ່າຍງານກໍໄດ້ເນາະ. ອໍ ອາກາດສົດຊື່ນບາດນີ້ເນາະ ເພາະວ່າຂີ້ຝຸ່ນຍັງເດ້. ຮອບນີ້ຖືວ່າຕົກແຮງເນາະ ເມື່ອຄືນນີ້ກໍຕົກເດ້ພີ່ນ້ອງເອີຍ ຕົກແຕ່ວ່າຄ່ອຍໆຫັ້ນນະ ແຕ່ມາຊ້ຳອີກຮອບເຊົ້າ. ໂອ້ ສຸດຍອດເລີຍບາດນີ້. ດອກໝາກມ່ວງນີ້ຄືຊິຈັບຄັກປານຫຍັງເນາະ ດອກໝາກມ່ວງເປັນໃໝ່ ໄຂ່ມົດແດງແຫຼະຍາມນີ້ ຕຶງຄັກປານຫຍັງບາດນີ້. ຢູ່ບ້ານເຮົາກໍໜ້າຊິຕົກເນາະຝົນ ຄິດວ່າຫັ້ນນະ. ຢູ່ຝັ່ງໄທເປັນຈັ່ງໃດເດ້ພີ່ນ້ອງ ຄອມເມັນມາແດ່ເດີເນາະ. ຢູ່ຝັ່ງໄທກໍຕົກຄືກັນບໍ່ເນາະ? ໂອ້ ໂຕ ພີ່ນ້ອງເອີຍ ໂອ້ ຢູ່ຝັ່ງໄທກໍໜ້າຊິຕົກຄືກັນເນາະ ຄິດວ່າໄດ໋. ຄອມເມັນມາເບິ່ງພີ່ນ້ອງເອີຍ. ໂອ້ ມີຮອດຈານດາວທຽມເດີ ແຕ່ກີ້ແຕ່ກ່ອນພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະເນາະ ທາງເຂົ້າໜ້າບ້ານພີ່ນ້ອງເອີຍ. ແຕ່ວ່າຊຸມເຮົາບໍ່ໄດ້ເຂົ້າທາງໜ້າບ້ານພີ່ນ້ອງເອີຍເນາະ ຊິເຂົ້າທາງປະຕູຫັ້ນເນາະ. ລຸງເຮີມວ່າໃຫ້ເຂົາເຈົ້າມາເບິ່ງໄຟແຫຼະເນາະ ຊຸມບ່າວຊຽງເນາະ ວ່າຊິເດີນໄຟໃໝ່ພີ່ນ້ອງເອີຍເນາະ ເດີນໃຫ້ມັນແບບສະຫວ່າງກວ່ານີ້ເນາະ ໃຫ້ມັນແຈ້ງ. ແຕ່ວ່າບໍ່ຄັກເລື່ອງນ້ຳນີ້ແຫຼະເນາະ ນ້ຳມັນບໍ່ຄ່ອຍສະດວກປານໃດພີ່ນ້ອງເອີຍເນາະ. ໂອ້ ບ່າວຈັນມາແລ້ວ ເພິ່ນມາ ອັນນ່າ ຂ້ອຍມາກ່ອນເພິ່ນພີ່ນ້ອງເອີຍເນາະ. ໂອ້ ເພິ່ນມາແລ້ວ ບ່າວຈັນມາແລ້ວພີ່ນ້ອງເອີຍເນາະ. ເອີຍ ໂອ້ ກໍນອນຢູ່ອັນນ່າ ບ້ານພັກຄືກັນເນາະພີ່ນ້ອງເອີຍ ເພາະວ່າມັນບໍ່ສະດວກເນາະ ເວລາເຮົາເຈັບທຸງເຈັບທ້ອງຫັ້ນແຫຼະ. ຄະແນນມີນ້ຳຫ້ວຍໃກ້ໆ ຄືຢູ່ນ້ຳຫ້ວຍ ອັນນີ້ຈັກຢູ່ໃສ ນ້ຳຫ້ວຍກໍບໍ່ຈັກຊິອາບຢູ່ໃສຫັ້ນນະເນາະ ມັນບໍ່ມີໝ່ອງອາບນີ້ແຫຼະ. ນອນຢູ່ໄຮ່ຢູ່ນາຄັກຢູ່ດອກເນາະ ຊິໂອເຄຢູ່ ຄິດວ່າ. ອັນນີ້ນອນຢູ່ບ້ານຢູ່ຊ່ອງມັນກໍບໍ່ຄັກແຫຼະ. ເປັນໃດ? ໂອ້ຍ ຢູ່ນີ້ເດ້ຂ້ອຍ ນອນຜູ້ດຽວ. ນອນຜູ້ດຽວເດ້ຢູ່ນີ້ ໄດ້ເລກເດັດເດ້ຂ້ອຍ. ສະບາຍດີເດີ. ເອົາຢອກ ຂ້ອຍກໍນອນຢູ່ບ້ານພັກຄືກັນ. ມີນ້ຳຫານອນໝ່ອງອື່ນ. ແມ່ນ ໜີໄປນອນໝ່ອງອື່ນນະພີ່ນ້ອງເອີຍ. ເປັນທີ່ໃດ ອັນ ບໍ່ໄດ້ຫ່ວງບໍ່? ບໍ່ ປອດໄພດີ. ເມື່ອຄືນນີ້ FC ຄອມເມັນວ່າ ອ້າວ ເປັນຫຍັງຄືບອກບ່ອນກຸນແຈວະ ຕອນໂທຫາລຸງເຮີມ. ເອົ້າ ຖ້າບໍ່ບອກກໍບໍ່ຈັກພີ່ນ້ອງເອີຍເນາະ. ເຮົາມາເປີດເອົາເຄື່ອງແລ້ວ ເຮົາກໍຖືໄປນຳກຸນແຈກໍໄດ້ ເຮົາບໍ່ໄດ້ຖິ້ມມ້ຽນຢູ່ນີ້ຫັ້ນນະ. ເພິ່ນກໍເປັນຫ່ວງມາຫັ້ນນະ ຢ້ານໂຈນງັດແງະ. ປ່ຽນມຸງເຄື່ອງໃໝ່ບັດ ປ່ຽນມຸງເຄື່ອງແລ້ວບັດ. ບໍ່ຍາກນະ ກຸນແຈນະ ມັນໜ່ວຍນ້ອຍໆໜຶ່ງ ໄວ້ຢູ່ໃສກໍໄດ້ດອກ. ຕົ້ນພ້ອມແຫຼະ. ຍັງຄືເກົ່າຢູ່ ຍັງຄືເກົ່າ ປອດໄພດີນະ ຍັງຄົບທຸກຢ່າງພີ່ນ້ອງເອີຍເນາະ. ຂອງ ຮະ ເອົາເຈົ້າເມືອບ້ານບໍ່ມື້ນີ້ນະ? ເອົາແລ້ວ ເມືອຕາມໄທກ່ອນພີ່ນ້ອງເອີຍ. ວັນທີ 1 ທີ 2 ພຸ້ນແຫຼະຂ້ອຍ. ແມ່ນ ວັນທີ 1 ທີ 2 ພຸ້ນແຫຼະຊິຂຶ້ນມາ. ເອົາມາໃໝ່ບໍ່? ເອົາ ບໍ່ ຂ້ອຍພັດລົງເມືອບັດນີ້. ເອົາ ບໍ່ເປັນຫຍັງເນາະ ສະຫຼັບກັນພີ່ນ້ອງເອີຍເນາະ. ບໍ່ຍາວເຂົາວັນທີຂຶ້ນມາ. ແມ່ນໆ ບໍ່ຕຽງ ນ້ຳກໍຊິອີກດົນຂ້ອຍວ່າເນາະ. ແລ້ວກັນບາດ ບໍ່ໄດ້ດອກ ເພາະວ່າບໍ່ມີນ້ຳພີ່ນ້ອງເອີຍ. ນ້ຳບໍ່ມີມັນຍາກໆເລີຍພີ່ນ້ອງເອີຍ. ຄືແບບ ປັດໄຈຫຼັກນີ້ກໍຄືແບບເນາະ ນ້ຳໃນນີ້ແຫຼະ ເພາະວ່າໜ້າຮ້ອນເດ້. ແຕ່ມັນມາບາດນີ້ ມີແຕ່ຫາຊື້ແຕ່ຖັງໃຫຍ່ມາໄວ້. ແມ່ນໆ ຊື້ຖັງໃຫຍ່ມາມ້ຽນໂລດ. ສາມຖັງໃຫຍ່. ເອົາເປັງໄວ້ ເອົາເປັງມ້ຽນເວລາເຮົາເຮັດຢູ່ເຮັດກິນນີ້ແຫຼະເນາະ. ນອກກະຖັງໜຶ່ງ ເວລາເຂົ້າຫ້ອງນ້ຳອີກນີ້ ກິນສົ້ມກິນແຊວ ໂອ້ຍ ນີ້ແຫຼະ ນ້ຳໂຕນີ້ຄືເຫັນຊຸມບ່າວຕູນກັບບ່າວບຸນ ອາບຄົນລະຖັງລະຖັງມື້ນັ້ນ ເພິ່ນໃຫ້ຂ້ອຍອາບ ຂ້ອຍບໍ່ອາບວ່າ. ສ່ຳນີ້ນະ ບໍ່ ບໍ່ພໍ ສ່ຳນີ້ນະເນາະ. ອາບນ້ຳເປືອງເດ້ ອາບນ້ຳເປືອງຄືກັນ ຂ້ອຍຄືກັນ ອາບ ເຊໄວ້ຢູ່ໝອກອະ. ແມ່ນໆ ມັນບໍ່ມີອັນລ້າງ ປະໄວ້ຫັ້ນກ່ອນ ປະໄວ້ກ່ອນ. ຢາກລ້າງໃຫ້ຢູ່ ມັນຫາກບໍ່ມີນ້ຳ. ຖ້ານ້ຳອັນນີ້ລ້າງກະມັນເປືອງເດ້. ຝົນຕົກເບິດຄືນພີ່ນ້ອງເອີຍ. ແມ່ນໆ ຄັກຢູ່ ອາກາດດີພີ່ນ້ອງເອີຍ. ບ່າວຈັນເດີນທາງແລ້ວມື້ນີ້ເນາະ ປ່ຽນກັນ ບ່າວຍາວມາບາດນີ້. ບ່າວຍາວມາກໍຕ້ອງໄປນອນຢູ່ພຸ້ນນີ້ເດ້ເນາະ. ເພິ່ນບໍ່ໄປນອນຢູ່ບ້ານພັກ ເພິ່ນນອນຢູ່ນີ້ ເພິ່ນຊິອາບນ້ຳໃສ? ມັນມີບໍ່ນ້ຳເຊແຖວນີ້ເນາະ ນ້ຳຫ້ວຍນ້ຳຫຍັງ? ເຊກໍພຸ້ນລະ ເຊໝ່ອງຂົວອູ່ພຸ້ນ. ພຸ້ນເນາະ. ບໍ່ ຄັນແມ່ນເຈົ້າດຸກໍເຈົ້າໄປອາບຢູ່ພຸ້ນກໍໄດ້ເນາະ. ໃສງາມຍາມ ຕ້ອງໄປອາບນ້ຳເຊ ແລ້ວກໍມານອນຢູ່ພີ້ຕິ. ມັນກໍບໍ່ຄືເນາະ. ມາປິດຟືນປິດໄຟ ກໍຊິໄປອັນຫາຖ່າຍຄລິບກ່ອນ ເຂົາກໍໄດ້ ໄປບ້ານນ້ອງພຸ້ນແຫຼະ ນ້ອງໃຈດີ ນ້ອງລຽງ ນ້ອງແຕງຈິງພຸ້ນແຫຼະ. ຈັກໂມງເດີນທາງ? ວ່າຊິຂຶ້ນໄປແລ້ວກໍເລ້ຽວວົນວຽນລົງເລີຍນະ. ກິນເຂົ້າແລ້ວບໍ່? ຍັງໄດ໋ ດຽວກັບເຂົ້າຂ້ອຍ ຂ້ອຍກິນບໍ່ເບິດເມື່ອຄືນ ດຽວຊິກິນໂຕນີ້ແຫຼະ ປະຢັດໄປອີກ. ແມ່ນເລີຍ ຊິໄດ້ອັນກິນຢູ່ຫັ້ນ ວ່າເອື້ອຍເພິ່ນຢູ່. ດຽວມາເບິ່ງກັນ. ເມື່ອຄືນນີ້ຂ້ອຍມາຜູ້ດຽວ ເຂົາວ່າ ໂອ້ ເຂົາວ່າ ສຽງອັນແມງຈິງໂຈ້ຮ້ອງ ມາເຈີແມວຢູ່ນີ້ ແມວ ຈັກແມວມາແຕ່ໃສ. ເມື່ອເຊົ້ານີ້ກໍເຈີອີກ ມາແບບຂີ່ລົດມາ ມັນປົບຂ້ອຍເລີຍ ມັນບໍ່ໄດ້ເປີດບ້ານເປີດຊ່ອງຊ້ຳ ມັນມາຫາກິນນີ້ແຫຼະພີ່ນ້ອງເອີຍເນາະ. ຄົນບໍ່ຢູ່ມັນກໍມາ. ແມ່ນແຫຼະຊະ ມັນໄດ້ກິນໄດ້ຫຍັງມັນມາ. ເອົາ ປະມານນີ້ແຫຼະ ຊິໄປເລີຍບໍ່ ຫຼືວ່າຈັ່ງໃດ? ມາແລ້ວ ໂດຍ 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 ຮະ ມາຊິມາເບິ່ງ ກວດເບິ່ງເຮືອນເບິ່ງຊານເຈົ້າ ກວດແລ້ວກໍ ຂ້ອຍມາແລ້ວ ຮຽບຮ້ອຍແລ້ວ. ໄປຫາກິນເຂົ້າກ່ອນ. ພຸ້ນແຫຼະ ໄປເບິ່ງເລື່ອງໄຟເຂົ້າເຮືອນນ້ອງເຈືອງນຳ. ຕົກລົງຊິໄດ້ເຂົ້າໃຫ້ລາວຢູ່ບໍ່? ເພາະວ່າ ໄດ້ ແຕ່ວ່າ ໄດ້ ຫາທາງນັ້ນລະ ເອົາສາຍໄຟໄປ. ຢ້ານເພິ່ນບໍ່ຢາກໃຫ້ພັນຕົ້ນໄມ້ນະ. ໂອ້ ອະນາຄົດມັນຍາກໆແຫຼະ ຄັນມັນມີຕົ້ນໄມ້ນະ. ທາງອັນນ່າ ຊ່າງໄຟຟ້າເພິ່ນວ່າ 8 ລ້ານ 5. 8 ລ້ານ 5. 8 ລ້ານ 5 ເພາະວ່າມັນໃຊ້ເສົາ ເສົາເສີມສອງຕົ້ນ. ອໍ ໄກເດ້. ແມ່ນແລ້ວຊະ. 8 ລ້ານ 5 ດອກໄຟສາມດອກ. ເສົາສອງຕົ້ນ ປົກກະຕິແລ້ວ 6 ລ້ານ 6 ລ້ານ 5. ເສົາອັນ ເປັນເສົາກົມຫວາບໍ່? ແມ່ນ ເສົາເຫຼັກເດ້. ອໍ ເສົາເຫຼັກ ເສົາເຫຼັກ. ແມ່ນແລ້ວ ມັນເສີມຕົວນັ້ນມາເນາະ. ແມ່ນ ມັນກໍຕ້ອງໄດ້ໃຊ້ສອງຕົ້ນ ເລີຍແພງ. ປົກກະຕິ 6 ລ້ານ 5. ເຮືອນນ້ອງສອນນະ 6 ລ້ານ 5. ກໍຊິປະມານນັ້ນແຫຼະ ເຂົ້າໄຟ. ອັນນີ້ 8 ລ້ານ 5 ຍັງຂຶ້ນມາ 2 ລ້ານ. ເພີ່ມເສົາເນາະ ເພີ່ມເສົານະ ເພີ່ມເສົາ 2 ລ້ານ. ແມ່ນໆໆ ນັ້ນ ຕົ້ນນັ້ນແຫຼະ. ອໍ ກໍຈະໄປຫາເພິ່ນກ່ອນເນາະ. ໄປຄຸຍເບິ່ງກ່ອນວ່າເພິ່ນອະນຸຍາດບໍ່ ຄັນອະນຸຍາດກໍແມ່ນໃຫ້ຊ່າງໄຟເພິ່ນມາເດີນເລີຍ. ໂດຍ ໂດຍ ນ້ອງເພິ່ນຖາງຕົ້ນໄມ້ຕົ້ນຕອກຊະ. ດີໃຈນຳນ້ອງເພິ່ນຊະເນາະ ມີໄຟຟ້າໃຊ້ ໂອ້ຍ ໄດ້ແສງສະຫວ່າງຄັກແຫຼະເນາະ. ຂາດແຕ່ບ້ານນ້ອງເນາະ ມີລົດໄຟຟ້າໃຊ້ ບໍ່ມີໄຟຟ້າບາດນີ້. ໂອ້ ແພງ ຍາກເນາະ ລະດັບເກືອບຮອດແສນບາດພຸ້ນລະ. ໂອ້ ຮອດແທ້ ເພາະວ່າເຮົາຕ້ອງຊື້ໝໍ້ແປງມາເດ້ເນາະ. ມັນມີບ້ານຢູ່ແຄ່ສອງສາມຫຼັງຫັ້ນນະ ລົດຍັງຍາກພີ່ນ້ອງເອີຍເນາະ. ເຂົາເຈົ້າໃຫ້ຊື້ໄຟໃຊ້ເອງອັນນັ້ນນະ. ເຈົ້າຕ້ອງຫາເງິນໃຫ້ມັນໄດ້ຫຼາຍໆ ຈັ່ງໃດອະນາຄົດເນາະ ອະນາຄົດຊິໄດ້ ຄອບຄົວມັນອອກຫຼາຍໆພຸ້ນແຫຼະ ເນາະ ເຈັບກັດ ແຕ່ກໍຍັງຍາກເຕີບ ຂ້ອຍວ່າໄປ ເພາະວ່າຢູ່ເຂດແຖວນັ້ນ ເຂົາເຈົ້າບາງຄົນບໍ່ໃຊ້ໄຟແບບອັນນັ້ນເລີຍ. ຈະຢູ່ແບບນັ້ນແຫຼະຕິ. ຍາກຢູ່ ຍາກຢູ່ ຍາກເລີຍພີ່ນ້ອງເອີຍ. ເຮັດເຮືອນເຮັດຫຍັງກໍຍາກເນາະອາຈານເນາະ ເວລາເຮົາໃຊ້ ບໍ່ມີໄຟກໍຍາກ ບໍ່ມີໄຟເດ້ ພວກອັນນ່າ ເວລາຕັດນັ້ນຕັດນີ້ຫັ້ນນະ ກໍຕ້ອງໃຊ້ຈັກນັ້ນແຫຼະເນາະ ຈັກໄຟຟ້າເນາະ. ໄປຊະເນາະ ເນາະ ໂອເຄ ໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ. ໂດຍ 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 ລ່ຳລາແລ້ວພີ່ນ້ອງເອີຍເນາະ. ໄປກິນເຂົ້າກ່ອນ ເຮົາກໍໄດ້ຫິວເຂົ້າແລ້ວ. ໂດຍ ໂດຍ ດຽວຊິປິດມ້ຽນກ່ອນ. ເກີບເຈົ້າບໍ່ຊະອັນນີ້? ແມ່ນໄປແລ້ວ ໃຫ້ພໍວ່າມີຄົນມີຫຍັງຢູ່ນະ. ດຽວຊິເມືອ ດຽວຊິແວະມາ ລ່ຳລາພໍດີຢູ່. ໂດຍ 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 ໂອເຄ ໂອເຄ ຂອງເອົາເສື້ອຜ້າ ເອົາເກີບເອົາຫຍັງມ້ຽນກໍອຸ່ນໃຈໄປອີກພີ່ນ້ອງເນາະ. ຍັງວ່າມີຄົນຢູ່ເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ໄປ ໂດຍ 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 ໂອເຄພີ່ນ້ອງເອີຍເນາະ ພໍ້ກັນໃໝ່. ສະບາຍດີເດີພີ່ນ້ອງເດີ.